ໜ່ວຍພັກຮາກຖານສະຫະພັນແມ່ຍິງແຂວງຈຳປາສັກ ໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 12. ວັນທີ 8 ເມສານີ້ ໜ່ວຍພັກຮາກຖານສະຫະພັນແມ່ຍິງແຂວງຈຳປາສັກ ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂຶ້ນ ຢູ່ຫ້ອງປະຊຸມຂອງຫ້ອງການສະຫະພັນແມ່ຍິງແຂວງ ໂດຍການເປັນປະທານຮ່ວມຂອງສະຫາຍນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ແລະ ສະຫະພັນນັກຮົບເກົ່າຂັ້ນແຂວງ. ມີສະຫາຍນາງ ເຕດາວັນ ແກ້ວພິລາວັນ ກຳມະການພັກແຂວງ, ເລຂາໜ່ວຍພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 11, ມີສະຫາຍ ສາທິດ ປັດສາພັນ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະບຸກຄະລາກອນຂັ້ນແຂວງ, ຄະນະພັກຮາກຖານ, ຜູ້ແທນສົມບູນໃນທົ່ວຄະນະພັກຮາກຖານເຂົ້າຮ່ວມ. ເຊິ່ງໃນກອງປະຊຸມ ສະຫາຍນາງ ເຕດາວັນ ແກ້ວພິລາວັນ ເລຂາໜ່ວຍພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 11 ໄດ້ກ່າວເປີດກອງປະຊຸມ, ເຊິ່ງສະຫາຍໄດ້ກ່າວວ່າ ກອງປະຊຸມໃຫຍ່ໜ່ວຍພັກຮາກຖານສະຫະພັນແມ່ຍິງແຂວງຄັ້ງທີ 12 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນປະກອບອາວຸດ ແລະ ປວງຊົນລາວທັງຊາດ ຂຸ້ນຂ້ຽວຈັດຕັ້ງປະຕິບັດທ້າຍສະໄໝມະຕິ 11 ຂອງພັກ, ມະຕິ 8 ຂອງອົງຄະນະພັກແຂວງ ແລະ ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກໃນທົ່ວປະເທດ ກໍຄືແຂວງຈຳປາສັກ. ກອງປະຊຸມໃຫຍ່ໜ່ວຍພັກຮາກຖານສະຫະພັນແມ່ຍິງແຂວງ ກໍແມ່ນໜຶ່ງໃນຂະບວນການດັ່ງກ່າວ ດ້ວຍບັນຍາກາດຟົດຟື້ນເບີກບານ. ຫຼັງຈາກນັ້ນ ສະຫາຍນາງ ສຸກສົມພອນ ພົນອາສາ ຮອງເລຂາໜ່ວຍພັກຮາກຖານສະຫະພັນແມ່ຍິງແຂວງ ກໍໄດ້ຜ່ານບົດລາຍງານການເມືອງທັງສອງພາກ ໂດຍຕີລາຄາສະພາບການຈັດຕັ້ງປະຕິບັດການນຳພາ, ການຊີ້ນຳວຽກງານຮອບດ້ານຂອງຄະນະໜ່ວຍພັກ. ພ້ອມນີ້ຍັງຍົກໃຫ້ເຫັນການນຳພາທາງດ້ານເສດຖະກິດ, ສັງຄົມ, ການພົວພັນ, ການຮ່ວມມືກັບຕ່າງປະເທດ, ການນຳພາແບບແຜນພັດທະນາຂະແໜງການ, ຂົງເຂດຮັບຜິດຊອບ, ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງແຕ່ລະຂະແໜງການ ແລະ ນຳພາອົງການຈັດຕັ້ງມະຫາຊົນທີ່ຂຶ້ນກັບຄວາມຮັບຜິດຊອບ, ການນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປ້ອງກັນສຳນັກງານຮອບດ້ານ, ວຽກງານກໍ່ສ້າງພັກ, ພະນັກງານ, ວຽກງານຄຸ້ມຄອງປ້ອງກັນພັກ, ພະນັກງານ ແລະ ວຽກງານການເງິນຂອງພັກ. ຈາກນັ້ນກໍໄດ້ຜ່ານທິດທາງແຜນການ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ. ພ້ອມນີ້ ຄະນະໜ່ວຍພັກຮາກຖານຊຸດເກົ່າກໍໄດ້ຜ່ານບົດສຳຫຼວດການນຳພາລວມ ແລະ ກ່າວລາໜ້າທີ່. ຈາກນັ້ນ ຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານຊຸດໃໝ່ ບົນພື້ນຖານຄວາມຖືກຕ້ອງ ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກເລືອກຕັ້ງທັງໝົດຫ້າສະຫາຍ, ໃນນັ້ນເລືອກເອົາສາມສະຫາຍ. ຜ່ານການປ່ອນບັດຕົວຈິງ ສາມາດເລືອກໄດ້ສະຫາຍນາງ ເຕດາວັນ ແກ້ວພິລາວັນ ເປັນເລຂາ, ສະຫາຍນາງ ສຸກສົມພອນ ພົນອາສາ ເປັນຮອງເລຂາ ແລະ ສະຫາຍນາງ ວັນຄຳ ແສງສະຫວ່າງ ເປັນປະທານກວດກາ. ຈາກນັ້ນກໍໄດ້ມີການມອບຊ່ອດອກໄມ້ໃຫ້ແກ່ຄະນະໜ່ວຍພັກຮາກຖານສະຫະພັນແມ່ຍິງແຂວງຊຸດທີ 12 ໃຫ້ກຽດມອບໂດຍສະຫາຍນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ພ້ອມທັງມີຄຳເຫັນໂອ້ລົມ ຊີ້ທິດແນວທາງໃຫ້ແກ່ຄະນະໜ່ວຍພັກຮາກຖານສະຫະພັນແມ່ຍິງແຂວງຈຳປາສັກຊຸດທີ 12 ຕື່ມອີກ.